ໃນວັນທີ 22 ກຸມພານີ້ ເປັນວັນເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບັນຍາກາດເຕັມໄປດ້ວຍຄວາມຟົດຟື້ນ ໂດຍມີການນຳພັກລັດ ຕະຫຼອດຮອດປະຊາຊົນຜູ້ມີສິດເລືອກຕັ້ງໄດ້ຫຼັ່ງໄຫຼໄປໃຊ້ສິດຢ່າງຫຼວງຫຼາຍ. ສຳລັບໜ່ວຍປ່ອນບັດເລືອກຕັ້ງທີ 23 ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ໄປໃຊ້ສິດຂອງຕົນເອງ ແລະ ພ້ອມດ້ວຍມວນຊົນຜູ້ທີ່ມີສິດນັບແຕ່ອາຍຸ 18 ປີຂຶ້ນໄປ ກໍໄດ້ໄປໃຊ້ສິດປ່ອນບັດເລືອກຕັ້ງ. ສຳລັບເມືອງຈັນທະບູລີ ຜູ້ມີສິດປ່ອນບັດເລືອກຕັ້ງ ແລະ ມີໜ່ວຍປ່ອນບັດເລືອກຕັ້ງທັງໝົດ 55 ໜ່ວຍເລືອກຕັ້ງ, ມີພົນລະເມືອງ 52,527 ຄົນ. ຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 43,484 ຄົນ, ຜູ້ສາມາດປ່ອນບັດຢູ່ໃນບ້ານຂອງຕົນຕາມສຳມະໂນຄົວ 40,783 ຄົນ. ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນຕາມສຳມະໂນຄົວ 2,192 ຄົນ ແລະ ຜູ້ໄປເຮັດວຽກຢູ່ຕ່າງປະເທດຕາມສຳມະໂນ 510 ຄົນ, ຜູ້ມີສິດຈາກທ້ອງຖິ່ນອື່ນ 2,107 ຄົນ ແລະ ສະເພາະບ້ານສີບຸນເຮືອງ ມີພົນລະເມືອງທັງໝົດ 1,954 ຄົນ, ມີສອງໜ່ວຍເລືອກຕັ້ງຄື ໜ່ວຍເລືອກຕັ້ງ 23 ຢູ່ທີ່ວັດສີບຸນເຮືອງ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 722 ຄົນ ແລະ ໜ່ວຍປ່ອນບັດເລືອກຕັ້ງ 22 ຢູ່ທີ່ຫ້ອງການບ້ານສີບຸນເຮືອງ ຈຳນວນຜູ້ມີສິດປ່ອນບັດເລືອກຕັ້ງມີ 564 ຄົນ. ການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເປັນເຫດການທີ່ມີຄວາມໝາຍສຳຄັນທີ່ສຸດ ໃນຊີວິດການເມືອງຂອງປະຊາຊົນລາວບັນດາເຜົ່າທົ່ວທັງຊາດ, ລວມທັງພົນລະເມືອງລາວທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ວຽກງານຢູ່ຕ່າງປະເທດ, ເຊິ່ງເປັນຂີດໝາຍສຳຄັນຍິ່ງອີກຄັ້ງໜຶ່ງໃນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ໃນຖານະເປັນເຈົ້າຂອງອຳນາດລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.